ໂອ້ ອີ່ຫຼີອີ່ຫຼໍ ລຽບຮ້ອຍເລີຍ. ວ້າ ໜຶ້ງເຂົ້າແລງບໍ່ນ້ອງ? ໂດຍ ສະບາຍດີ. ໂອເຄ ໄປໆ ກຳລັງຊິໜຶ້ງເຂົ້າແລງ. ໄດ້ຫຍັງກິນແລງຫັ້ນນະ? ໄດ້ລາບ. ໂອ້ ອາຫານແຊບແຫຼະ. ໂອເຄ ພີ່ນ້ອງ ທັກທາຍສະບາຍດີກັນຢູ່ເຮືອນນ້ອງປັອບ ນາງປັອບ ທີ່ບ່າວລີມາຫານ້ອງເພິ່ນເມື່ອຄືນນີ້ ພີ່ນ້ອງເອີຍເນາະ. ນີ້ບ່າວລີມາຫາຢູ່ຫຼັງນີ້. ນີ້ເປັນພາບຍາມມື້ເວັນເດີພີ່ນ້ອງເດີ. ເມື່ອຄືນນີ້ທາງບ່າວລີມາຫານ້ອງເພິ່ນ ເປັນພາບຕອນກາງຄືນວ່າຊັ້ນດອກເນາະ. ນີ້ກໍນີ້ປະມານນີ້ ນີ້ຢູ່ປະມານນີ້. ເຮືອນນ້ອງເພິ່ນກໍໄດ້ເປັນສັງກະສີ ສັງກະສີເກົ່າ ສັງກະສີເກົ່າອ້ອມເອົາວ່າຊັ້ນ ຝາເຮືອນກໍໄດ້ເນາະພີ່ນ້ອງເນາະ. ແຕ່ວ່າໂຕນີ້ເປັນເຮືອນຄົວນ້ອງວ່າຊັ້ນ. ເພິ່ນກຳລັງໜຶ້ງເຂົ້າຊ່ວງແລງໆເນາະ. ບ່າວລີຖ່າຍຄລິບຖ່າຍທຳລົງໄປເມື່ອຄືນນີ້ ກໍມີພໍ່ແມ່ພີ່ນ້ອງ FC ໃຫ້ຄວາມສົນໃຈກັນເຂົ້າມາຄ່ອນຂ້າງຫຼາຍ. ຕ້ອງຍອມຮັບໄດ້ວ່າຫຼາຍ ຫຼາຍແຮງພີ່ນ້ອງເອີຍເນາະ. ກະບາບທາງນ້ອງເພິ່ນວ່າຊັ້ນ. ໄປ ດຽວຂໍອະນຸຍາດອ້າຍຂຶ້ນແດ່ເດີ. ຢຽບ ແຮງໜັກກວ່າເຮືອນເຈົ້ານີ້ ໂຕນີ້ເນາະ ອ້າຍວ່າເນາະ. ວ້າ ໂອ້ ອີ່ຫຼີອີ່ຫຼໍ ລຽບຮ້ອຍເລີຍ. ຈັບໃຫ້ອ້າຍແດ່ ຈັບໃຫ້ອ້າຍແດ່ ຈັບໃຫ້ອ້າຍແດ່. ຫັນກ້ອງມາພີ້ດູ. ບໍ່ລອດ ບໍ່ລອດແລ້ວ. ຂຶ້ນຫຼັງໂຕພຸ້ນບໍ່? ຮະ? ເຫຼັ້ນບໍ່ໄດ້ຈັບ. ວ້າ ລົງເລີຍບໍ່? ອ້າວ ອ້າຍຊິນັ່ງໃສບັດນີ້? ວ້າຍ ໂອ້ ດຽວ ອ້າຍຕົກໃຈ. ບໍ່ໄດ້ເປັນຄອນເທັນເດ້ນີ້ພີ່ນ້ອງ ຂອງແທ້ເດ້ ຊິບອກໃຫ້. ໂອ້ ໂອ້ຍ ຂະນອງສັ່ນ. ໂອ້ ເອົາ ອ້າຍເປັນໂທດແລ້ວບັດນີ້ ເຮັດເຮືອນເຈົ້າຫັກແລ້ວ. ບໍ່ເປັນຫຍັງ ມື້ອື່ນແປງໃໝ່ເອົາກໍໄດ້. ບໍ່ເປັນຫຍັງ ມື້ອື່ນແປງໃໝ່. ຈັກຄົນລະຂຶ້ນ? ມີແຕ່ສາມຄົນ. ແຕ່ບໍ່ເປັນຫຍັງແມ່ນບໍ່? ອ້າຍຂຶ້ນພັດຫັກ. ອ້າວ ອ້າຍຊິລຸກແນວໃດບັດນີ້? ໃຫ້ຈັບໂທລະສັບ. ເອີຍ ອ້າຍຊິກ້າຢຽບຕໍ່ຢູ່ບໍ່ລະ? ບໍ່ໄດ້. ບໍ່ໄດ້ແລ້ວ. ລົງອີກບໍ່? ຫັກອີກບໍ່ຫາມ? ຫັກອີກ. ອໍ ຈັບນີ້ໃຫ້ນີ້. ອໍ ຕະ ມາກ່ອນເດີ. ມັນຖືກນ້ຳ ມັນດອກລະພີ່ນ້ອງເອີຍ. ແມ່ນບໍ່? ໃຊ້ຕະປູຢູ່ໃສ? ເອີ ນີ້ບໍ່? ນີ້ ອ້າຍຊິໄປແນວໃດບັດ? ອ້າຍລຸກກໍບໍ່ເປັນບັດນີ້. ຖອຍກ່ອນ ຖອຍລົດໃຊ້ເລກໜຶ່ງ. ຖອຍລົດໃຊ້ເລກໜຶ່ງ ເຈົ້າກໍເວົ້າໄປເລື້ອຍໆ. ເອີ ນ້ອງປັອບວາງກັບດັກແລ້ວ ລຽບຮ້ອຍເລີຍ. ເຈົ້າຄືເຮັດອ້າຍແນວນີ້ລະ? ອ້າຍຊິກ້າໄປຕໍ່ຢູ່ບໍ່ບັດນີ້? ເອົາ ຂຶ້ນມາທາງນີ້ກໍໄດ້ ເອົາ. ມີທາງຂຶ້ນບໍ່ທາງໃນ? ຢ່າໄປທາງກັນກີ ເບິ່ງກ່ອນ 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 ເບິ່ງກ່ອນ. ຢ້ານບໍ່ໄດ້ດອກ. ຮະ? ໄດ້ ໄດ້ ໄດ້ສອງສາມ ໄດ້ຢູ່ບໍ່? ໄດ້ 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 ໄດ້. ໂອ້ ດຽວ ເອົາໃຫ້ກ່ອນ. ຂາສັ່ນເລີຍ. ດຽວ ໄດ້ ໂອ້ຍ ເປັນຕາຢ້ານອີ່ຫຼີເຮືອນເຈົ້າ. ໂອ້ຍ ດຽວ ໂອ້ ອ້າຍຂວັນເສຍເລີຍບັດ. ກີ້ລຸງເຮີມຂຶ້ນບໍ່? ລຸງເຮີມກໍຄືໂຕໃຫຍ່ຢູ່. ລາວຢຽບຖືກໝ່ອງບໍ່? ອັນນີ້ອ້າຍໜີບໄມ້ນີ້. ອັນນີ້ເຮືອນຄົວເຈົ້າບໍ່ລະ? ແຕ່ກີ້ຫັ້ນເປັນເຮືອນແມ່ເຖົ້າອີກຜູ້ໜຶ່ງ. ໂອ້ ແລ້ວເພິ່ນບໍ່ຢູ່? ໂດຍ ລາວຍ້າຍອອກແລ້ວ. ໂອເຄ ຊ່ວຍເຂົ້າກ່ອນ ຊ່ວຍເຂົ້າກ່ອນ ດຽວເຂົ້າເຈົ້າຊິແຫ້ງ. ປໍເຫື່ອອ້າຍ. ແຕ່ວ່າຊ້ຳໃນໄປຈັກແລງ ດີບໍ່ຖືກຕະປູ. ໂດຍ ໂອ້ຍ. ໂອ້ ໃຈຍັງຫາຍໆຢູ່ ວາບໆໆໆ ເຮັດໄດ້ບັດ. ເອົາເຮັດກ່ອນ ຊ່ວຍເຂົ້າກ່ອນ. ເອົາ ຄື ໂອ້ ຕ້ອງຫວີນຳອີກບໍ່ອັນນີ້? ໂດຍ. ເອົ້າ ຊ່າງວ່າແປກໆ ແລ້ວເວີຍ. ໂອ້ ໄດ້ກິ່ນຫອມແທ້ວະ. ຫິວເຂົ້າແລ້ວບັດ. ກິນເຂົ້າກ່ອນ. ກິນເຂົ້າກ່ອນ. ໂດຍ. ມີຫຍັງສູ່ອ້າຍກິນ? ມີລາບ ອ້າຍຜູ້ໜຶ່ງເອົາມາສູ່ໃຫ້ກິນ. ລຸງເຮີມ ລຸງເຮີມ. ໂດຍ. ເພິ່ນຊື່ເຮີມ ຊື່ເພິ່ນນະ ຊື່ລຸງເຮີມບໍ່? ໂດຍ. ໂດຍ. ຊື່ລຸງເຮີມ. ໂດຍ ລຸງເຮີມມາຊື້ມາໃຫ້. ລຸງເຮີມຊື້ມາໃຫ້. ໂອເຄ ໂດຍ ໂອເຄ. ຈື່ອ້າຍຢູ່ຕິ? ຈື່ໄດ້ ແຕ່ຊື່ນີ້ແຫຼະມັກຫຼົງຕະຫຼອດເລີຍ. ບໍ່ຈື່ຊື່. ໂດຍ. ຂ້ອຍມາຫາເຈົ້າຕອນໃດ? ເມື່ອຄືນ. ມາເມື່ອຄືນນີ້. ໂອເຄ. ໂດຍ. ກໍຊື່ບອລລີຂ້ອຍນະເດີ. ໂດຍ. ໂອເຄ ຄືຊິຮ້ອງລຸງລີກໍໄດ້. ໂດຍ. ໂອເຄ. ໃຫ້ໃຈຫາຍແວບໆ ລະບັດນີ້ ເຮັດແນວໃດບັດນີ້ ເຮັດຫຍັງກໍບໍ່ເປັນເລີຍ. ບໍ່ເປັນຫຍັງ. ຮະ? ບອກວ່າບໍ່ເປັນຫຍັງ. ບໍ່ເປັນ ອ້າຍນີ້ແຫຼະເປັນ. ໂດຍ ອ້າຍຄືຊິຕົກໃຈແຮງ. ອໍ ຕົກໃຈເວີຍ. ເປັນຂ້ອຍ ຂ້ອຍກໍຊິຕົກໃຈຄືກັນ. ບໍ່? ໂດຍ. ໂອ້ຍ ຫຶ້ມໂລດ ບໍ່ໄດ້ຕັ້ງໃຈອີ່ຫຼີເນາະ. ໂດຍ. ເຮັດຫຍັງບໍ່ເປັນເລີຍບັດນີ້. ໂດຍ. ເອົາລ້າງໂລດ ເຈົ້າລ້າງໂລດ ຕາມສະບາຍໂລດ ລ້າງນີ້ກໍໄດ້ ໝ່ອງໃດເຈົ້າລ້າງ. ເອີ ເອົາກໍໄດ້. ເອົາໂລດ ເອົາໂລດ ລ້າງມື. ເຈົ້າຊິກິນເຂົ້າບໍ່? ໂດຍ ກິນເຂົ້າເລີຍກໍໄດ້. ຊິສູ່ຂ້ອຍກິນບໍ່? ໂດຍ. ເວົ້າໄດ້ ລອງເບິ່ງ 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 ເອົາ ເຈົ້າຊິສູ່ກິນກໍກິນ. ຢ້ານບໍ່ມີນ້ຳກິນເດ້. ຮະ? ຢ້ານອ້າຍບໍ່ມີນ້ຳ. ຢ້ານອ້າຍບໍ່ມີນ້ຳກິນ. ບໍ່ເປັນຫຍັງ. ໂດຍ ນ້ຳອ້າຍຢູ່ລົດມີ. ໂດຍ. ຢູ່ໃນລົດພຸ້ນມີຢູ່. ບໍ່ມີ ບໍ່ໃຊ່ບັນຫາ. ກໍນ້ຳລະວ່າ ນ້ຳກິນເຈົ້າລະບໍ່ ຫຼືນ້ຳຫຍັງອັນນີ້? ນ້ຳກິນ ແຕ່ເປັນນ້ຳບາດານ. ນ້ຳບາດານ. ໂດຍ. ຄືວ່າບໍ່ມີນ້ຳກິນຊັ້ນ? ຢ້ານອ້າຍກິນບໍ່ໄດ້. ຢ້ານອ້າຍກິນບໍ່ໄດ້. ເອີ ເຈົ້າກິນໄດ້ ເປັນຫຍັງອ້າຍຊິກິນບໍ່ໄດ້? ເຈົ້າຍັງກິນໄດ້. ລາບດິບບໍ່ຮະ? ໂດຍ. ຮະ? ແມ່ນແລ້ວ. ເຈົ້າກິນດິບບໍ່? ອ້າຍເດ ອ້າຍບໍ່ກິນບໍ່? ເຈົ້າຖາມ ອ້າຍຖາມເຈົ້າກ່ອນ ເຈົ້າກິນບໍ່? ບໍ່ກິນຄືກັນ. ບໍ່ກິນດິບຄືກັນ ຫັ້ນເດ ເຈົ້າກໍຕ້ອງຂົ້ວກ່ອນ. ໂດຍ. ເຈົ້າຂົ້ວກ່ອນ. ແຕ່ວ່າຂ້ອຍບໍ່ໄດ້ຢາກ ຂ້ອຍຫາກະກິນເຂົ້າມາ. ໂດຍ. ຂ້ອຍກິນເຂົ້າແລ້ວກໍມານີ້. ແຕ່ເຈົ້າຢາກເຈົ້າກໍກິນກ່ອນ ບໍ່ເປັນຫຍັງ. ໂດຍ. ບໍ່ໄດ້ໄປເຮັດວຽກບໍ່ຊະມື້ນີ້? ມື້ນີ້ບໍ່ໄດ້ໄປ. ຄືບໍ່ໄປ? ຕິດຫຍັງ? ຕິດທຸລະຫຍັງ? ເພາະວ່າອັນນັ້ນເດ ໄປຊ່ອຍງານ ງານໝັ້ນໝູ່. ງານໝັ້ນ? ໂດຍ. ຫາແຮງກັນບໍ່? ເພິ່ນຫາແຮງເຈົ້າ? ໂດຍ. ໂອເຄ ກໍລາງານເລີຍບັດນີ້ຫັ້ນນະ. ໂດຍ. ເຈົ້າ ເຈົ້າ ໂອເຄ. ເຈົ້າກໍຕ້ອງຂົ້ວກ່ອນ. ເຈົ້າກໍບໍ່ກິນດິບເນາະ ກໍດີແຫຼະເນາະ ໂອເຄຢູ່ ກໍດີແລ້ວ ຊື່ນຊົມ. ຂົ້ວກ່ອນ. ຕະກີ້ເຮືອນແມ່ເຖົ້າຄົນໜຶ່ງຢູ່ຕິລະ? ໂດຍ. ແຕ່ບັດນີ້ເພິ່ນບໍ່ຢູ່ແລ້ວ ມັນກໍເລີຍເປັນ ໂດຍ ເຈົ້າກໍເລີຍມາເຮັດໝ່ອງເຮັດກິນ ໜຶ້ງເຂົ້າໜຶ້ງນ້ຳຢູ່ນີ້ບັດນີ້. ໂດຍ ມາຂໍອາໄສຈາກລາວ. ໂອເຄ ແຕ່ວ່າເຮືອນນ້ອງເພິ່ນນີ້ກໍ ມັນກໍບໍ່ໄດ້ຕ່າງຈາກເຮືອນຄົວນີ້ກໍບໍ່ໄດ້ຕ່າງຈາກເຮືອນຈິງດອກ. ນີ້ພີ່ນ້ອງເອີຍ ໝ່ອງນີ້ໜຶ່ງ ຖ້າເຮົາດຽວເບິ່ງເພີນໆ ຊິຫັກ ແຕ່ບໍ່ລີໄປຫັກຢູ່ຫັ້ນ ມັນບໍ່ມີສັງກະສີເດ້. ໂດຍ. ກໍເລີຍເປັນໄມ້ດອກບັດນີ້. ນີ້ກໍ ອັນນີ້ດອກບໍ່ລະພີ່ນ້ອງເອີຍເນາະ. ກໍຂຶ້ນມາຫຼາຍເຮືອນຢູ່ນະ. ຫຼືນ້ຳໜັກຫຼາຍໂພດບໍ່? ໂພດໂພ. ກິນຊີ້ນຢູ່ເຈົ້າກໍເນາະ? ກິນໄດ້ຢູ່ຕິ? ໄດ້. ໄດ້ຢູ່ເນາະ. ໂອເຄ ໂອເຄ. ຮ້ອນປະໂທແລ້ວພີ່ນ້ອງ ພຸດພັດພຸດພັດເລີຍ. ຈິງໆ ຄັນເຈົ້ານອນຢູ່ນີ້ກໍໄດ້ເລີຍ ອ້າຍວ່ານີ້. ບໍ່ກ້ານອນບໍ່? ໄດ້ ແຕ່ບໍ່ກ້ານອນຜູ້ດຽວ. ຜູ້ຍິງຊ້ຳເນາະ. ໂດຍ. ເດີ ເປັນຜູ້ສາວຊ້ຳບໍ່ໄຫວຕິ. ນ້ອງເພິ່ນຂົ້ວຊີ້ນກ່ອນພີ່ນ້ອງ. ມາເຊົ້ານີ້ອ້າຍບໍ່ໄດ້ມາແມ່ນບໍ່? ມາເຊົ້ານີ້. ມື້ເຊົ້ານີ້? ໂດຍ. ເຈົ້າຄິດວ່າອ້າຍມາບໍ່? ໂດຍ ໂດຍ. ເປັນຫຍັງເຈົ້າຄືຖາມອ້າຍ? ຂ້ອຍບໍ່ເຫັນ ເພາະວ່າເຫັນໝູ່ອ້າຍ. ມັນຫຼາຍຄົນບໍ່? ໂດຍ. ຫຼາຍຄົນ. ໂດຍ. ອ້າຍບໍ່ໄດ້ມາ ອ້າຍຢູ່ເຊໂປນພຸ້ນ. ໂດຍ. ເພື່ອຊິຂຶ້ນມາຮອດ. ໂດຍ. ໃຜມາແດ່ ຈື່ຢູ່ບໍ່? ຈື່ຄົນ ແຕ່ມັກຊິລືມຊື່. ຈື່ໜ້າ. ໂດຍ. ແຕ່ບໍ່ຈື່ຊື່. ໂດຍ. ເຈົ້າ ເຈົ້າ. ຈື່ຊື່ໃຜນີ້? ເລົ່າໃຫ້ອ້າຍຟັງແດ່. ບ່າວບຸນບໍ? ບ່າວບຸນ. ໂດຍ. ໃຜອີກ? ນອກຈາກນັ້ນລາວບໍ່ຈື່ແລ້ວ. ຈື່ແຕ່ບ່າວບຸນຜູ້ດຽວ. ໂດຍ. ໂອເຄ ໂອເຄ. ຕາມອ້າຍເບິ່ງນະ ມີບ່າວບຸນ ບ່າວຍາວ. ໂດຍ. ມາຫາເຈົ້າ. ບ່າວລາວກໍມາເຊົ້ານີ້. ບ່າວຕຽງນຳບໍ່? ບ່າວຕຽງກໍມາ. ໂດຍ. ແລ້ວກໍບ່າວຕູນກໍມາ. ໂດຍ. ຜູ້ໜຶ່ງ. ກີ້ນີ້ບ່າວເຮີມ ລຸງເຮີມກີ້ນີ້. ໂດຍ. ແຕ່ວ່າຫຼາຍຄົນຢູ່ທີມງານອ້າຍ. ໂດຍ. ບ່າວເຜິ້ງກໍມາບໍ່? ຜູ້ຂີ່ລົດຈັກສຽງດັງໆ ອະ ປາດ. ໂດຍ. ແມ່ນບໍ່? ໂດຍ. ຜູ້ນັ້ນກໍມາ. ຫຼາຍຄົນຢູ່ທີມງານຫະ. ໂດຍ. ມັນມາເບິດກໍປະມານ 10 ປາຍຄົນ. ຫຼາຍເນາະ. ຫຼາຍ. ບໍ່ໄດ້ຢ້ານຕິ? ຢ້ານຢູ່ນະ. ຢ້ານຢູ່. ເອົ້າ ຄືວ່າຢ້ານ? ເພາະວ່າບໍ່ເຄີຍເຈີຄົນຫຼາຍ. ບໍ່ເຄີຍເຈີຄົນຫຼາຍ. ແບບແຖມເຂົາມາແບບຖ່າຍຮູບເຮົາແບບນັ້ນ ເປັນຕາອາຍແດ່ໜ້ອຍໜຶ່ງ. ເປັນຕາອາຍແດ່ໜ້ອຍໜຶ່ງເພິ່ນວ່າ. ໂອ້. ໄດ້ແລ້ວອ້າຍວ່າ ສຸກແລ້ວ ຄືຊິສຸກແລ້ວ. ມັນຊິໄໝ້ແລ້ວ. ເອົາຫຍັງປົງມັນ ລະວັງຮ້ອນເດ້. ໂອ້ ໂດຍ ແບບນີ້ເອົາກໍໄດ້. ໂອ້ ໂຈ້ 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 ໝໍ້ກໍບໍ່ມີຮອດຮູບໍ່ນະ? ໂດຍ. ກະໂພດ. ໂອເຄ. ໂອ້ ໄດ້ອາຫານແຊບແລ້ວມື້ນີ້. ໂດຍ. ຕ້ອງຂອບໃຈອ້າຍຫຼາຍໆ. ອ້າຍຫຍັງ? ອ້າຍເຮີມ ອ້າຍເຮີມ. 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 ຕ້ອງຂອບໃຈອ້າຍເຮີມຫຼາຍ ໆ. ໂດຍ. ໄດ້ກິນອາຫານອະລ່ອຍແລ້ວມື້ນີ້. ໂດຍ. ບໍ່ຕ້ອງຕັກເບິດກໍໄດ້ ຄືວ່ານັ້ນກໍໄວ້ໃຫ້ນ້ອງເຈົ້ານຳ. ບໍ່ເບິດກິນ. ອ້າຍບໍ່ກິນນຳບໍ່? ບໍ່ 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 ອ້າຍບໍ່ກິນ. ໂດຍ. ເຈົ້າກິນໂລດ. ຈະກິນຊ່ຳເຈົ້າແລ້ວກໍພໍລະ. ໂດຍ ໃຫ້ໄດ້ລະ ກິນເຂົ້າແລ້ວກໍມາ. ໂອ້ຍ ຕົກໃຈ. ຕ້ອງໄດ້ອະທິຖານກ່ອນ. ບໍ່? ໂດຍ. ໂອ້ ອະທິຖານວ່າຫຍັງ? ວ່າໃຫ້ກິນເຂົ້າຫັ້ນແຫຼະ ແບບຄົນຄຣິສຕຽນອະທິຖານ ກິນເຂົ້າແຫຼະ. ໂດຍໆໆ ກິນໆ ແຊບໆເນາະ. ໂດຍ ແຊບໆ ແຊບໆ ກິນກ່ອນ. ເພິ່ນຕ້ອງອະທິຖານຄັກແນ່ບໍ? ໂດຍ. ອະທິຖານຈິດ. ໂດຍ. ບອກ ເວົ້າແບບໃດ? ເວົ້າໃນໃຈ. ໂດຍ. ເວົ້າແນວໃດ? ບອກໄດ້ບໍ່? ບໍ່ໄດ້. ເປັນຄວາມລັບ. ໂອເຄ ໂອເຄ. ເອົາ ອະທິຖານໃຜມັນນະ ກ່ອນຊິກິນ. ໂອເຄ ໂອເຄ. ຄັນວ່າໃນຫຼັກສາສະໜາພຸດເຮົານີ້ກະ ຄັນຊິເວົ້າງ່າຍໆ ກະບໍ່ແມ່ນຄຳວ່າອະທິຖານດອກ. ເພິ່ນວ່າໃຫ້ປະມານໃນໂພຊະນະ ຄືວ່າກິນແຕ່ພໍດີ ບໍ່ໃຫ້ກິນອີ່ມເກີນ ບໍ່ໃຫ້ຫິວເກີນ. ໂພຊະເນມັດຕັນຍຸຕານະ ບໍລິໂພກແຕ່ພໍດີ ບໍ່ໃຫ້ອີ່ມຈົນອຶດອັດ. ແຕ່ສ່ວນຫຼາຍຄົນເຮົານີ້ມັນຊິກິນຈົນ ອີ່ມທ້ອງເລີຍ ຈົນເຕັມທ້ອງ. ກິນຈົນແບບວ່າ ຈົນໄປຊິບໍ່ເປັນພຸ້ນລະ ຍັດລົງ ຍັດລົງນະ ພີ່ນ້ອງ. ແມ່ນ. ແຕ່ເຈົ້າກໍກິນເຂົ້າບໍ່ຫຼາຍດອກ ອ້າຍເບິ່ງນີ້. ຫຼາຍຢູ່. ຫຼາຍຢູ່ ບໍ່ຫຼາຍ. ນີ້ຈັກແລະຂອງແຊບ ເຫັນຈ້ຳບັກພິກມື້ຄືນນີ້ກິນໜ້ອຍດຽວນະ. ເດືອນໜຶ່ງຊິໄດ້ກິນຈັກເທື່ອນ້ອງ ອັນລາບຊີ້ນແບບນີ້? ບໍ່ມີ. ບໍ່ມີເລີຍບໍ? ໂດຍ. ເຄີຍກິນຕັ້ງແຕ່ນ້ອງແອນເສຍຫັ້ນ ແບບພວກປ້າໆເຂົາຊື້ມາຕ້ອນ. ໂອ້ ໂດຍ ໂດຍ ໂດຍ. ຕັ້ງແຕ່ຊ່ວງຫຼານເຈົ້າເສຍຫັ້ນ. ໂດຍ. ນອກຈາກ ເວົ້າງ່າຍໆ ກະມີການມີງານຈັ່ງໄດ້ກິນນະ ມີງານດອງ ງານສົບ ງານຫຍັງນີ້ ເພິ່ນຈັ່ງຂ້າງົວຂ້າຄວາຍແລ້ວຈັ່ງໄດ້ກິນ. ໂດຍ. ລຳພັງວ່າຊື້ເອງນີ້ກໍບໍ່ຄ່ອຍໄດ້ຊື້ກິນເນາະ. ຊື້ບໍ່ໄຫວ ເພາະວ່າມັນແພງ. ຊິຊື້ເຂົ້າກໍພໍແຮງແຫຼະ. ໂດຍ. ຊິມາຊື້ຊີ້ນອີກ ກໍເຂົ້າໃຈເຈົ້າຢູ່. ກິນ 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 ກິນເຂົ້າໃຫ້ອີ່ມໜຳສຳລານກ່ອນ. ໂທ້ ອ້າຍໄດ້ຍິນຄ່າວໆວ່າຊື່ເຈົ້າບໍ່ແມ່ນຊື່ປັອບແມ່ນບໍ່? ໂດຍ. ຊື່ຫຍັງ? ເປືອງ. ເປືອງ. ໂດຍ. ເອີ້ນໄດ້ຢູ່ບໍ່? ເປືອງ. ອ້າຍເອີ້ນບໍ່ຊັດ. ອ້າຍເອີ້ນບໍ່ຊັດ. ແບບໃດເກາະ? ເອົາ ເຈົ້າເອີ້ນໄປ. ເປືອງ. ເປືອງ. ໂດຍ. ນ້ອງເປືອງ. ໂດຍ. ໂອ້ ຍາກເນາະ. ຮ້ອງຍາກຕິ. ໂດຍ. ນ້ອງເປືອງ. ໂດຍ ຫົວໜ້າກໍເລີຍເອີ້ນຊື່ວ່ານ້ອງປັອບ ກໍເລີຍໄດ້ມາເປັນຊື່ນີ້ເລີຍ. ຫົວໜ້າຄົນຫວຽດຢູ່ ເພິ່ນເປັນນັ້ນນະ ເປັນຄົນຫວຽດ. ນ້ອງເປືອງ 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 ກໍແມ່ນຢູ່ດອກ. ແມ່ນຄວາມເພິ່ນຢູ່ດອກ. ອ້າຍເອີ້ນກໍຍັງເອີ້ນຍາກເລີຍ ນ້ອງເປືອງ ນ້ອງເປືອງ. ເປືອງກໍບໍ່ແມ່ນບໍ່? ນ້ອງເປືອງ ເປືອງ ນ້ອງເປືອງ ຊິ ອ້າຍເວົ້າພາສາລາວໄດ້ບໍ່? ແບບນີ້ກໍໄດ້ ແບບນີ້ກໍໄດ້. ເປືອງ ເປືອງ. ຄັນວ່າເປືອງບ້ານອ້າຍນີ້ມັນບໍ່ໄດ້ເດ້. ໂດຍ. ແບບວ່າ ປືອງເງິນເປືອງທອງ ເປືອງເຂົ້າເປືອງນ້ຳຊີ້ນະ. ໂດຍ. ຄົນໄປຫຼິ້ນເກັ່ງ ໄປທ່ຽວເກັ່ງ ເປືອງ ໂດຍ ເປືອງເງິນ ເປືອງທອງ ເອົາຄຳວ່າເປືອງ ໃຫ້ມັນໄປແນວນັ້ນ. ແຕ່ວ່າຊື່ຂ້ອຍຫັ້ນ ຖ້າເປັນຄົນລາວເທິງກໍແບບວ່າເປັນເຜິ້ງເຂົາຫັ້ນນະ ເຂົາກໍເລີຍຮ້ອງວ່າຊື່ນີ້ ແບບເຜິ້ງເຂົາ ຖ້າເປັນພາສາລາວແບບເຜິ້ງເຂົາ ເປັນພາສາລາວເທິງແບບເປືອງ ເປືອງ. ເຜິ້ງເຂົາແບບໃດເດ? ເຜິ້ງເຂົາແບບນັ້ນ ເປືອງ. ເຜິ້ງເຂົາ ມັນໝາຍຄວາມວ່າຫຍັງ ເຜິ້ງເຂົາ? ແບບຖ້າເປັນພາສາລາວກໍເຜິ້ງເຂົາ ເຜິ້ງ ປະມານນັ້ນແຫຼະ. ເຜິ້ງເຂົາ. ໂດຍ. ເຜິ້ງເຂົາ ຄຳວ່າເຜິ້ງເຂົາ ເຜິ້ງເຂົາ ຍາດຕິພີ່ນ້ອງ ປະມານນັ້ນ. ແບບວ່າເຈົ້າໄປອາໄສ ເພິ່ງພາອາໄສຍາດຕິພີ່ນ້ອງຊີ້ບໍ? ກໍເວົ້າຫຍໍ້ມາງ່າຍໆ ກໍເຈົ້າທຸກເຈົ້າຍາກແລ້ວເຈົ້າໄປອາໄສ ໂດຍ ພີ່ນ້ອງ ອາໄສເຮືອນຊານນອນ ອາໄສເຂົ້ານ້ຳກິນນຳເພິ່ນ ປະມານນັ້ນບໍ? ເພິ່ງເຂົາເດ້. ບໍ່ແມ່ນ. ບໍ່ແມ່ນອີກບາດນີ້. ໂດຍ ແຕ່ແບບວ່າເປັນຄົນທຸກຄົນຍາກເດ້ ກໍແບບວ່າເພິ່ງຄົນແຖວບ້ານນີ້ ຫຼືວ່າຍາດຕິພີ່ນ້ອງເຫັນ ແບບນີ້. ເພິ່ງເຂົາ ໂດຍ ເພິ່ງເຂົາ ເພິ່ງຄົນອື່ນ ເພິ່ງຕົວເອງບໍ່ໄດ້ ເພິ່ງຄົນອື່ນ ແມ່ນບໍ່? ໂດຍ. ໂອເຄ ປະມານນັ້ນ ເຮົາເພິ່ງຕົວເອງບໍ່ໄດ້ ທັງໆທີ່ເຮົາກໍສູ້ຢູ່ ເຮົາກໍດຸໝັ່ນຢູ່ ເຮົາກໍບໍ່ໄດ້ຂີ້ຄ້ານ ເຮົາກໍບໍ່ໄດ້ນອນຢູ່ ແມ່ນບໍ່? ໂດຍ. ແຕ່ວ່າບາງຄົນກໍດີ້ນລົນແທບລົ້ມແທບຕາຍ ແຕ່ວ່າເງິນເກັບສັກບາດຈັກກີບມັນກໍບໍ່ມີ. ບໍ່ມີ. ແມ່ນບໍ່ເນາະ? ໂດຍ. ແຕ່ວ່າເຮົາບໍ່ນັບແລ້ວຄົນທີ່ນອນຢູ່ ນອນຢູ່ແຫຼະ ຈົ່ມວ່າບໍ່ມີເງິນມີທອງຕົວນັ້ນ ເຮົາບໍ່ນັບ ກະສົມແລ້ວທີ່ມັນບໍ່ມີ ແຕ່ວ່າບາງຄົນນີ້ກໍດີ້ນລົນ ແມ່ນບໍ່? ໂດຍ. ທຳງານຈົນອົດຫຼັບອົດນອນບາງຄົນ ແຕ່ວ່າບໍ່ມີ. ແບບແຖມເຮົາຈົນ ຄົນອື່ນເຂົາກໍຊິບໍ່ເຫັນແດ່. ໂດຍ. ບາງຄົນເຮັດງານໜ້ອຍດຽວ ແຕ່ໄດ້ເງິນຫຼາຍ ບາງຄົນເຮັດງານແທບລົ້ມແທບຕາຍ ພັດໄດ້ເງິນໜ້ອຍ. ແຕ່ເຂົາຍັງວ່າເຮົາບໍ່ດຸອີກໃດ໋. ບໍ່ ແມ່ນບໍ່? ເຂົາບອກແບບວ່າເຮົາບໍ່ໄດ້ເຮັດຫຍັງ ສຳພໍຈຶ່ງບໍ່ມີ. ອ້າຍກໍບໍ່ຮູ້ ເພາະອ້າຍກໍບໍ່ຈັກ ເຄີຍຮູ້ຈັກເຈົ້າມາກ່ອນ. ໂດຍ. ອ້າຍກໍບໍ່ຮູ້ຈັກວ່າເຈົ້າຂີ້ຄ້ານ ຫຼືເຈົ້າດຸ ໂດຍ ເຈົ້າໝັ່ນ ອ້າຍກໍບໍ່ຈັກໂຕນີ້. ເພາະອ້າຍກໍຫາກໍມາເຫັນເຈົ້າ. ໂດຍ. ຫາກໍມາເຫັນມື້ຄືນນີ້ແຫຼະ. ບໍ່ຮູ້ວ່າເຈົ້າເປັນຄົນແບບໃດ ທີ່ຜ່ານມາຫັ້ນນະ. ກໍບໍ່ຄ່ອຍດຸປານໃດແດ່. ບໍ່ຄ່ອຍດຸປານໃດ. ໂດຍ. ນອນເວັນບໍ່ແຕ່ລະມື້ ຫຼືວ່າແນວໃດ? ບໍ່ມີເວລາດອກ ຄັນຖ້າເປັນມື້ວັນທິດກໍພໍນອນໄດ້ຢູ່. ແຕ່ລະມື້ເຈົ້າເຮັດຫຍັງ? ເອົາ ເລົ່າໃຫ້ອ້າຍຟັງດູ ກ່ອນໄປເຮັດວຽກນີ້. ຕື່ນມາບາງເທື່ອກະລ້າງຖ້ວຍລ້າງຈານ. ເຈົ້າ. ໂດຍ ເຂົ້າຫັ້ນແມ່ຊິເປັນຄົນໜຶ້ງກ່ອນ ເພາະວ່າເຮົາຕື່ນສວຍໜ້ອຍໜຶ່ງ. ໂດຍ ໂດຍ. ເຮົາກໍຊິມີແຕ່ລ້າງຖ້ວຍນີ້ກັບຕັກນ້ຳ. ໂດຍ. ແລ້ວກໍລ້າງໜ້າລ້າງຕາ. ໂດຍ. ແລ້ວກໍໄປເຮັດວຽກ. ວຽກຫຍັງບາດນີ້? ຕ້ອງຖາມວ່າເຈົ້າເຮັດວຽກຫຍັງບາດນີ້? ຂາຍເຄື່ອງໃຫ້ຫວຽດຫັ້ນແຫຼະ ຂາຍອຸປະກອນກໍ່ສ້າງ. ເຮັດເຮືອນ. ບໍ່ ກ່ອນເຈົ້າໄປເຮັດວຽກນີ້ນະ ກ່ອນຫັ້ນນະ ກ່ອນເຈົ້າບໍ່ໄປນະ? ໄປກົນມັນ. ໄປກົນມັນ. ໂດຍ. ແລ້ວໄປຊຸມື້ບໍ່ ຫຼືວ່າມື້ໄປມື້ບໍ່? ໄປຈົນແລ້ວ. ໄປຈົນແລ້ວພຸ້ນ. ໂດຍ. ມັນເຈົ້າເອງຫະ? ໂດຍ. ຕອນຫັ້ນແດດຍັງບໍ່ທັນອອກຫຼາຍ ຈຸມຂ້ອຍກັບແມ່ຂ້ອຍຫັ້ນໄປຈົນຮອດ 5 ໂມງເລີຍ ແຕ່ວ່າ ໂດຍ ແຕ່ວ່າຍ່າງເອົາ. ຍ່າງເອົາ. ໂດຍ. ດຸແລ້ວອັນນ່ະເນາະ. ແຕ່ວ່າອ້າຍກໍຍັງບໍ່ເຫັນວ່າເຈົ້າໄປຢູ່ໃສແບບໃດຫັ້ນນະ. ໂດຍ. ແຕ່ເຈົ້າເວົ້າວ່າເຈົ້າໄປ ຄັນເຈົ້າໄປເຈົ້າເຮັດແບບນັ້ນ ເຈົ້າກໍດຸແລ້ວ ສ່ຳນັ້ນແລ້ວຄົນເຮົາ. ແຕ່ວ່ານອນເວັນຫຼິ້ນໂທລະສັບ ລົມຜູ້ບ່າວປ້ອງແປ້ງປ້ອງແປ້ງຢູ່ ມັນກໍບໍ່ແມ່ນແລ້ວຕອນນັ້ນ. ຖ້າເປັນມື້ວັນທິດກໍຄືຊິໄດ້ຫຼິ້ນຢູ່. ໂດຍ ໂດຍ ໂອເຄ ອີ່ມແລ້ວບັດນີ້. ໂດຍ. ກິນນ້ຳບັດນີ້. ໂດຍ ເອົາໂລດເດີ ຕາມສະບາຍໂລດ. ມັນຮົ່ວບໍ່? ໂອ້ຍເນາະ ນ້ຳບາດານບໍ່ນີ້ເນາະ? ໂດຍ. ກິນກ່ອນ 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 ຂໍໂທດ. ອີ່ມບັດນີ້. ໂດຍ. ມື້ແລງກິນອີກບໍ່? ພໍແລ້ວ. ໂດຍ. ຈົນຮອດມື້ອື່ນເລີຍ. ໂດຍ. ໂອ້ ພໍຈັ່ງຫຸ່ນດີຫັ້ນແຫຼະ. ໂອເຄ ເດ ປານັ້ນກໍປະໄວ້ໃຫ້ນ້ອງໃຫ້ແມ່ກິນເນາະ ຕອນນັ້ນເນາະ. ໂດຍ. ລາວມີນ້ອງເດ້ ມີນ້ອງ ມີແມ່ ມີອັນນີ້ ມີຫຼາຍຄົນ ເພິ່ນຄົວເພິ່ນ ນ້ອງ ແນວໝາເຂົ້າເພິ່ນຢູ່ນີ້. ໂດຍ. ລ້າງມື ເອົາ ລ້າງມືກ່ອນ ເອົາ ຕາມສະບາຍ ເອົາເລີຍ. ແຕ່ຍອມຮັບວ່ານ້ອງເພິ່ນນີ້ຄືຄົນຫວຽດ ອ້າຍກໍຍັງງົງໆເລີຍ. ເຈົ້າເວົ້າຫວຽດແທ້ບໍ່ໄດ້ຮູ້ເດ້ນີ້ ວ່າເຈົ້າເປັນຄົນລາວ. ເວົ້າບໍ່ເປັນບໍ່? ໂດຍ. ຄືຢູ່ໃກ້ຊາຍແດນຢູ່ ເພິ່ນເວົ້າຫວຽດບໍ່ເປັນ. ບໍ່ຮູ້ຄືກັນ ຜູ້ອື່ນເວົ້າໄດ້ໝົດ ແຕ່ຂ້ອຍເວົ້າບໍ່ໄດ້. ເຈົ້າເວົ້າບໍ່ໄດ້. ໂດຍ. ໂອເຄ ເຊັດມືໃສ່ເສື້ອບັດນີ້ ຊິເຂົ້າໃຈແນວນີ້ແຫຼະບ້ານເຮົາ. ບໍ່ເມື່ອຍບໍ່? ເບິ່ງອ້າຍຖາມແດ່ ຄົນມາຫຼາຍຊິເມື່ອຍບໍ່? ບໍ່. ເວົ້ານຳອ້າຍຊິເມື່ອຍບໍ່? ບໍ່ໄດ້ເມື່ອຍ. ບໍ່ໄດ້ເມື່ອຍ. ໂດຍ. ໂອ້ ຢ້ານວ່າຄົນມາຫຼາຍ ຜູ້ນັ້ນຜູ້ນັ້ນມາ ຈັກໜ່ອຍຜູ້ນີ້ມາ ແລ້ວຢ້ານວ່າເມື່ອຍຫັ້ນນະ. ບໍ່ໄດ້ເມື່ອຍເນາະ? ໂດຍ ບໍ່ໄດ້ເມື່ອຍ. ໃຄຢູ່ຄັນບໍ່ເມື່ອຍ ເພາະວ່າທີມງານມັນຫຼາຍຄົນ ຄືອ້າຍເວົ້າຫັ້ນແຫຼະ. ຢ້ານວ່າເຈົ້າເມື່ອຍຢູ່. ມ່ວນຢູ່ ມີຄົນລົມນຳ. ມ່ວນຢູ່. ໂດຍ. ໃຄເລີຍຄັນມ່ວນ ຢ້ານວ່າເມື່ອຍ ຢ້ານວ່າຂີ້ຄ້ານເວົ້າ. ໂດຍ. ພີ່ນ້ອງເອີຍ ທີ່ມານີ້ເຫັນເປັນຢ້ານໃຜກວ່າໝູ່ ເປັນຕາຢ້ານນີ້? ແບບຢ້ານຢູ່ ແບບມັນກໍບໍ່ໄດ້ຢ້ານ ແບບມັນເປັນຄືກັບແບບເຂີນໆຢູ່ ແບບບໍ່ເຄີຍ. ແມ່ນ ມັນເປັນຕາອາຍກ້ອງແດ່ໜ້ອຍໜຶ່ງ. ເຂີນໆໜ້ອຍໜຶ່ງ. ໂດຍ. ໃຄຢູ່ດອກໜ້ອຍດຽວໜຶ່ງ. ໂດຍ. ບໍ່ໄດ້ເຂີນຫຼາຍປານໃດ. ໂດຍ. ໄປ ພີ່ນ້ອງເອີຍ ພໍດີໂທລະສັບ ໂອ້ ອາກາດເພິ່ນອົບອ້າວເຫຼືອເກີນ ໂທລະສັບກໍເລີຍເດ້ງອອກ ໂທລະສັບຮ້ອນແຮງ ມັນກໍເລີຍດັນອອກ ຖ່າຍຕໍ່ບໍ່ໄດ້ ພີ່ນ້ອງເອີຍ. ເອົາ ມີແຕ່ປະມານນັ້ນແຫຼະ ບ່າວລີເອງກະໄດ້ເອົາເຂົ້າຕົ້ມຂະໜົມ ເອົາຫຍັງຕ່າງໆໃຫ້ນ້ອງໄປແລ້ວ ທາງນ້ອງປັອບ ໃຫ້ເພິ່ນໄປຕ້ອນທາງລູກຫຼານ ທາງນ້ອງໆເພິ່ນ. ນີ້ກໍເປັນເຄສຂອງນ້ອງປັອບ ໂອ້ຍ ຂຶ້ນໄປກໍເຮັດເຮືອນເພິ່ນຫັກ ບ່າວລີກໍໄດ້ ເກືອບບໍ່ລອດພີ່ນ້ອງ ຫຶ້ມ ມັນອັນນ່າ ມັນໄມ້ດອກແດ່ ບວກກັບຄົນນ້ຳໜັກຫຼາຍແດ່ ໂອ້ ລຽບຮ້ອຍເລີຍ. ກໍຝາກນ້ອງເພິ່ນແດ່ພີ່ນ້ອງເອີຍ ຫຶ້ມເລີຍ ເຮືອນດອກລະ ເຮືອນຫຼັງນີ້ກໍຖືວ່າດອກຫຼາຍເຕີບແລ້ວໄດ໋ ເຮືອນເພິ່ນຢູ່ປັດຈຸບັນນີ້ກໍໄດ້ນະ. ຝາກນ້ອງເພິ່ນແດ່ ຫຼາຍຄົນກຳລັງໃຫ້ຄວາມສົນໃຈກັນຫຼາຍແຮງ ນ້ອງປັອບ ນ້ອງປັອບເຮົາເນາະ ພີ່ນ້ອງເນາະ. ສະບາຍດີ ບາຍບາຍພີ່ນ້ອງ ໂດຍ.